ເອົາ ສະບາຍດີ ທັກທາຍສະບາຍດີ ບັນຍາກາດຍາມແລງພີ່ນ້ອງເອີຍ. ເຮົາກະເຫັນຄອບຄົວນີ້ເປັນທຸກຍາກແຮງ ເຮົາກະມາຖ່າຍ. ນີ້ຈະເປັນເຮືອນຂອງລາວເນາະ ຫຼັງນ້ອຍໆ ຕູບເລັກໆນ້ອຍໆ ພີ່ນ້ອງເອີຍ. ຢູ່ກັນກະ 9 ຄົນ 10 ຄົນນີ້ແຫຼະ. ແຕ່ວ່າເພິ່ນມີໂຊລາເຊວເນາະ ຫຼືວ່າແຜ່ນສາກ. ມາເບິ່ງລູກສາວເພິ່ນກຳລັງຜັດເຂົ້າຢູ່ພີ່ນ້ອງເອີຍ. ຈ້ຳແຈ້ວພີ່ນ້ອງເອີຍ ບໍ່ມີອາຫານກິນ. ເພິ່ນບໍ່ມີອາຫານກິນກະຈ້ຳແຈ່ວເອົາເນາະ ແຈ່ວໝາກເຜັດ ບໍ່ແມ່ນແຈ່ວປາດອກ. ເອົາ ທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ກະມາຖ່າຍຄລິບຄືເກົ່າເນາະ ມາຮັບຊົມວິຖີຊີວິດຂອງເຂົາເຈົ້າຢູ່ໃນບ້ານນີ້ແຫຼະ. ບໍ່ຮູ້ວ່າເຂົາເຈົ້າເຮັດຫຍັງກັນ ກະໄປຮັບຊົມນຳກັນເລີຍພີ່ນ້ອງເອີຍ. ກ່ອນຈະໄປຮັບຊົມກະຢ່າລືມກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີພີ່ນ້ອງ. ເອົາ ໄປຮັບຊົມກັນເລີຍ. ສະບາຍດີ ເພິ່ນກຳລັງຜັດເຂົ້າຢູ່ເນາະພີ່ນ້ອງ. ຫຼັງຈາກຜັດແລ້ວ ຫຼັງຈາກຕາກແລ້ວ ຜັດແລ້ວກະ ເພິ່ນກະກຽມໄປຕຳເນາະ ຕຳເຂົ້າ. ນີ້ຈະເປັນເຂົ້າໄຮ່ປີນີ້ເນາະ. ເຂົ້າໄຮ່ປີນີ້ພີ່ນ້ອງເອີຍ ເພິ່ນກະຕາກແບບຢູ່ນີ້ເລີຍເນາະ ຕາມດິນຕາມເລີຍ ແຕ່ວ່າເພິ່ນປູນັ້ນນະ ປູສາດໄວ້. ເອົາ ເຮົາກະຊິມາໄປຫາເຈົ້າຂອງເຮືອນເພິ່ນເນາະ. ອັນນີ້ກະລູກເມຍຂອງເພິ່ນເນາະ ອັນນີ້ກະລູກຂອງເພິ່ນ ເວລາກຳລັງຜັດເຂົ້ານີ້. ອັນນີ້ກະຄືເມຍຂອງເພິ່ນເນາະ. ເຮົາກະຊິມາຖາມວິຖີຊີວິດຂອງເຂົາເຈົ້າ ກະໃຊ້ຊີວິດກັນຈັ່ງໃດພີ່ນ້ອງເອີຍ. ເອົາ ສະບາຍດີ ທັກທາຍສະບາຍດີ ບັນຍາກາດຍາມແລງພີ່ນ້ອງເອີຍ. ເຮົາກະເຫັນຄອບຄົວນີ້ເປັນທຸກຍາກແຮງ ເຮົາກະມາຖ່າຍມາຊົມ. ແຕ່ເອົາກັນກໍຄືວ່າເຮືອນກໍມີແຕ່ຢູ່ເຮືອນຕົວນີ້ເລີຍນະ. ບໍ່ ແຕ່ກີ້ກໍມີໄມ້ຜົງໄມ້ຟາງນະ ແຕ່ສະໄໝນີ້ເຂົາມີ. ອັນນີ້ກໍຄືລູກຂອງເພິ່ນເນາະ ລູກສາວ. ແກ່ເຮົາກໍລະອາຍເຂົາ ຄັນເວົ້າແນວໜຶ່ງຫັ້ນນະ ຢາກເອົາທຸກໄປຈະໄດ້ງ່າຍຄືເຂົາ. ໂດຍ. ແລ້ວກໍໄປສ່ຽງຕາຍແນວນີ້. ໂດຍ. ເຈົ້າ ເຈົ້າ ອັນນີ້ແມ່ນຫຍັງບໍ່? ອັນນີ້ວິທະຍຸ ມາເກັບມືຖືເຂົາ ເກົ່າເຂົາມາຖິ້ມ ແລ້ວກໍແປງໃສ່ວິທະຍຸ ຂອງເກົ່າຂອງເພິ່ນເນາະ. ແຕ່ວ່າເກັບມາແປງແລ້ວກໍຍັງໃຊ້ໄດ້ຢູ່ພີ່ນ້ອງເອີຍ. ເອີ ກະພັງນີ້ ວິທະຍຸຍັງໃຊ້ໄດ້ຢູ່ດອກ. ຢາກຟັງຂ່າວນີ້ຂ່າວນັ້ນ ຮູ້ພາສາລາວ. ອັນນັ້ນເນາະ ສາຍວິທະຍຸ. ເພິ່ນກະແປງໄດ້ຢູ່ເນາະ. ເອີ ບໍ່ໄດ້ກໍຈຳເປັນນັ້ນ ຢາກຟັງກໍແປງເອົາ. ເອົ້າ ເຮົາຢາກມາຖ່າຍ ຢາກມາຖາມວ່າ ເຮືອນຂອງອ້າຍບໍ່ນີ້ບໍ່? ກໍເຮືອນອ້າຍນັ້ນແຫຼະ. ອໍ ອັນນີ້ກໍຄືເມຍຂອງເພິ່ນເນາະ. ເອີ. ເຊິ່ງມື້ນັ້ນເຮົາກະມາຖ່າຍແລ້ວ ແຕ່ວ່າເຮົາກະໄປລົງຊ່ອງເກົ່າເນາະ ໂຕນີ້ເປັນຊ່ອງໃໝ່ ກໍເລີຍບໍ່ໄດ້ເຫັນຄລິບໂຕນັ້ນພີ່ນ້ອງເອີຍ. ເຮົາກະມາຖ່າຍຄືເກົ່າມື້ນີ້. ເອີ. ເພິ່ນກະຢູ່ເຮືອນ. ອັນນີ້ກໍຄືສະມາຊິກຂອງຄອບຄົວເພິ່ນເນາະ ຄົນໃນຄອບຄົວຂອງເພິ່ນ. ເຮືອນຂອງເພິ່ນກະປະມານນີ້ພີ່ນ້ອງເອີຍ. ຄວາມຈົນນີ້ບໍ່ມີໃຜເລືອກໄດ້ເນາະ ແຕ່ວ່າມັນເປັນນຳວາສະໜາເນາະ. ເພິ່ນກະຟັງວິທະຍຸຢູ່. ເອີ ຟັງວິທະຍຸ ມັນຂອງຊື່ນັ້ນ ຂອງເກີດມາ ເອົາປະໃສ່ບາດ ກິນເອົາແຕ່ງເອົາ. ກິນເຂົ້າແລ້ວບໍ່? ຍັງ. ຍັງບໍ່ໄດ້ກິນເຂົ້າ. ລູກຕຳເຂົ້າ. ລູກເພິ່ນກຳລັງຕຳເຂົ້າຢູ່ພີ່ນ້ອງເອີຍ. ສາວລູກຊາຍລາວໃຫຍ່ໝົດແລ້ວ ຂ້ອຍມີລູກເກົ້າຄົນ. ລູກຂອງເພິ່ນນີ້ ເພິ່ນວ່າເກົ້າຄົນພີ່ນ້ອງເອີຍ. ຍັງຊິເອົາຕໍ່ໄດ້ເທົ່າຈັ່ງນີ້ບໍ່? ແນວນັ້ນບໍ່? ເອີ. ຄີຍຫັ້ນ. ກະວ່າລ້ຽງໄດ້ບໍ່? ລ້ຽງໄດ້ບໍ່? ເອົາ ມັນໃຫຍ່ແລ້ວ ຄົນຫຼາຍໆຢູ່ ເຂົາລ້ຽງເອົາ ເຂົາລ້ຽງເຂົານະ. ຄັນເຂົາໃຫຍ່ມາກະເຂົາກະລ້ຽງພໍ່ອີກເນາະ. ມັນພໍ່ກະ ຕອນນີ້ກະ ເຮັດວຽກຫຍັງກະບໍ່ໄດ້. ແມ່ນເລີຍ ບໍ່ໄດ້ ຢາກໃຊ້ຈັກໃຊ້ລົດຄືເຂົາກະບໍ່ມີ. ແມ່ນເນາະ ແມ່ນຫຍັງກະບໍ່ມີນະ ຄັນເວົ້ານະ. ແຕ່ສະໄໝແຕ່ກີ້ໄທນີ້ ຊ່ຳນີ້ລະ ອັນນີ້ກະບ່ອນ ບ່ອນນີ້ກະຄືບ່ອນເພິ່ນເຮັດກິນເນາະ. ອາຫານການກິນກະຄື ເພິ່ນກະຕົບແຕ່ງເອົານີ້ນ້ອງເອີຍ. ອັນນີ້ກະຄືເມຍຂອງເພິ່ນແຫຼະ. ຄອບຄົວນີ້ກະເພິ່ນກະທຸກແຮງຢູ່ເນາະ ພີ່ນ້ອງເອີຍ. ບໍ່ ແຕ່ກີ້ເຂົາບໍ່ໄດ້ໃຊ້ຈັກ ບໍ່ໄດ້ໃຊ້ລົດ ກະພ້ອມກັນທຸກແນວນີ້ແຫຼະ. ໝູ່ກະທຸກຄືເຮົາ. ແມ່ນ ແຕ່ວ່າເພິ່ນກະ ຮອດໄຟຊຸມເຮົາກະບໍ່ມີ. ແມ່ນ ແມ່ນຫຍັງວ່າບໍ່ມີ. ເອົາເບິ່ງລົດໄຖເຂົາກະຢາກແກ່ຄືເຂົາຫັ້ນນະ. ແມ່ນ ໄປແລ້ວນອນລາ. ແມ່ນ ແມ່ນ ເຮົາບໍ່ມີນະ ກະເບິ່ງ ໂອ້ ບໍ່ມີຮອດໄຟຊຸມ. ຈະໄປສັ່ງໄປ ເຈົ້າ ເຈົ້າ ຂໍເຂົາກະບໍ່ກ້າໄດ້ ຄັນວ່າ. ນີ້ຈະເປັນເຮືອນຂອງລາວເນາະ ຫຼັງນ້ອຍໆ ຕູບເລັກໆນ້ອຍໆ ພີ່ນ້ອງເອີຍ. ຢູ່ກັນກະ 9 ຄົນ 10 ຄົນນີ້ແຫຼະ. ແຕ່ວ່າເພິ່ນມີໂຊລາເຊວເນາະ ຫຼືວ່າແຜ່ນສາກນີ້ ເພິ່ນກະບໍ່ມີໄຟຟ້າໃຊ້ເນາະ ເພາະວ່າເຮືອນຂອງເພິ່ນກະເປັນຫຼັງນ້ອຍໆ. ມາເບິ່ງລູກສາວເພິ່ນກຳລັງຜັດເຂົ້າຢູ່ ພີ່ນ້ອງເອີຍ. ຫຼັງຈາກຜັດແລ້ວ ຊີເລີຍບໍ່ ຫຼືວ່າຕຳກ່ອນ? ຕຳກ່ອນບໍ່? ເອົາໄວ້ມາ ມັນນະ ຕຳກ່ອນ ພີ່ນ້ອງເອີຍ. ຫຼັງຈາກຕຳແລ້ວ ເພິ່ນກະຕຳໜ້ອຍໜຶ່ງ ເພິ່ນກະໄປຊີອີກເນາະ ຢູ່ໂຮງສີ ຕາມໝູ່ບ້ານນີ້ແຫຼະ ພີ່ນ້ອງເອີຍ. ຄ່າຊີກະສອບໜຶ່ງ ກະສອບລຸ້ນນີ້ເພິ່ນເອົາກະ 10,000 ກີບເນາະ. ວິຖີຊີວິດຂອງເພິ່ນກະທຸກໆຍາກໆ ພີ່ນ້ອງເອີຍ. ຄົວຂອງເພິ່ນກະມຸງດ້ວຍສັງກະສີນີ້ເນາະ ສັງກະສີແບບສັງກະສີເກົ່າໆ ພີ່ນ້ອງເອີຍ. ເພິ່ນກຳລັງກິນເຂົ້າຢູ່ເນາະ. ກິນຫຍັງເນາະ? ເອົາຕຽວ ຈ້ຳແຈ່ວ ເປັນໄງ ບໍ່ມີອາຫານກິນ. ເພິ່ນບໍ່ມີອາຫານກິນກະຈ້ຳແຈ່ວເອົາເນາະ. ແຈ່ວໝາກເຜັດ ບໍ່ແມ່ນແຈ່ວປາດອກ. ອັນແຈ່ວປາໄຄແນ່ ນີ້ກະໝາກເຜັດ. ມີແຕ່ແນວນີ້ ບໍ່ມີໃຜວ່າທັງແລ້ວ ຢາກໄປຫາໝໍຜູ້ທຸກບໍ່ມີ. ໂດຍ ມັນອອກທາງພາສາຫວຽດນາມເນາະ ວິທະຍຸຂອງເພິ່ນ. ໂອ້ ເພິ່ນສ້ອມແປງຈົນໄດ້ເປັນວິທະຍຸໄດ້ຍິນສຽງ. ຈະເປັນແລ້ວ ບໍ່ໄດ້ໄປຮຽນຢູ່ໃສ ໄປຕໍ່ນີ້ຕໍ່ນັ້ນນະ. ບໍ່ໄດ້ໄປຮຽນບໍ່? ເຮັດເອງເລີຍ ຄິດເອງເລີຍເນາະ. ຄິດເອງ ຜະລິດເອງເລີຍເນາະ. ຜະລິດເອງ ເຮັດຍ້ອນຫຍັງ? ບໍ່ແມ່ນຄວາມຮູ້ ຍ້ອນບໍ່ມີເນາະ ຍ້ອນຈຳເປັນບໍ່ມີ. ໂທລະສັບ ພັດລົມຄືເຂົາບໍ່ມີ. ນີ້ຈະເປັນບ່ອນນອນຂອງເພິ່ນເນາະ. ໂຕນັ້ນຂອງເຂົາເດ້ ໂຕນີ້ຂອງເຂົາເນາະ ເຂົາໃຫ້ເນາະ. ໂຕລາຍໆນີ້ເຂົາມາ ເຂົາມາຊ່ວຍເນາະ ນຳລວມ ບໍ່ແມ່ນຊ່ວຍເດ້ນີ້ເດ້ ເຂົາໃຫ້ເນາະ. ເຂົາເອົາມາໃຫ້ ແລ້ວກໍມີເຂົ້າໄດ້ 2-3 ໂລນະ ເຂົາມາ. ເຂົ້າສານນີ້. ເຈົ້າ ເຈົ້າ ເຈົ້າ. ເພິ່ນກະຄິດອີ່ຕົນເຮົາເນາະ ເຮົາກະບໍ່ມີ ເພິ່ນກະຊ່ວຍໄດ້ແຕ່ໜ້ອຍໜຶ່ງເນາະ. ເຮົາກໍໄປຫັກໃຫ້ໜໍ່ໄມ້ ເຂົາຢູ່ນີ້ອັນສອງສາມມື້ກໍໄປຫາໜໍ່ໄມ້ຈົນກຸ້ມກິນກຸ້ມກິນ. ເຂົາໄປສອນ ເຈົ້າ ເຈົ້າ ເຈົ້າ. ເຮົາໃຈຄົນຄືວ່າທຸກ ເຮົາຢາກເອົາ ຢາກຢູ່ໃຈຄົນນັ້ນນະ ແຕ່ເຮົາບໍ່ແພ້. ແມ່ນເນາະ. ມີແຕ່ເຂົາຈົ່ມວ່າໃນເຮົາໃນນີ້ນະ ມີແຕ່ຄວາມສົກກະປົກ. ແມ່ນເນາະ. ຄັນເຮົາຄິດຖືກ ບໍ່ມີຄິດ ບໍ່ມີບ່ອນອອກ ມັນບໍ່ຄືເຂົາເດ້ ເຂົາບໍ່ມີພໍໄດ້ໃຊ້ ບໍ່ໄດ້ອຶດໝູ່ມາຊວນກິນຜູ້ນີ້ ແມ່ນ ບ່ອນນັ້ນ. ເຈົ້າ ເຈົ້າ ເຈົ້າ. ຄືຢາກຮູ້ວ່າລູກຂອງອ້າຍນີ້ຜູ້ຊາຍຈັກຄົນເບາະ ຜູ້ຍິງຈັກຄົນ? ສອງ. ຜູ້ຊາຍສອງຄົນ. ນອກຈາກນັ້ນມີແຕ່ຜູ້ຍິງ. ເຫຼືອນັ້ນມີແຕ່ຜູ້ຍິງເນາະ. ກຳລັງຂຶ້ນສາວເນາະ ຜູ້ໜຶ່ງເນາະ. ສອງ. ສອງຄົນກຳລັງຂຶ້ນສາວ ພີ່ນ້ອງເອີຍ. ລູກຊາຍ ລູກຊາຍມີສອງຄົນ. ວ່າຊິກິນລາຄາລູກບໍ່ມີ. ເຈົ້າ ຊິກິນແຮງລູກກໍຢ້ານບໍ່ໄດ້. ເອົາ ເຂົ້າມາກໍຖາມເມົາ ກໍຖາມເມົາແລ້ວກໍແລ້ວເຮົາ. ແມ່ນ. ມີແຕ່ໃບກູພຳມັນ ສິດໜ້າທີ່ຂອງເຂົາ. ເຈົ້າ ເຈົ້າ ເຈົ້າ. ເຂົາບໍ່ຍອມເຂົາແລ້ວ ເຮົາບໍ່ແພ້ ເຮັດອັນໃດກໍບໍ່ແພ້. ສຳລັບຄອບຄົວນີ້ເປັນຄອບຄົວທີ່ທຸກຍາກເນາະ ໃນໝູ່ບ້ານນີ້ ພີ່ນ້ອງ. ມີຫຍັງ ມີຫຍັງ ເຂົາກິນກໍຄືກັນໄດ້ ໝູ່ເປັດ ໝູ່ເຫັດເປັດໄກ່ເຂົາ ເປັນງົວເປັນຄວາຍເຂົາ ໄປຫາກິນ ເຂົາຂາຍ ເຮົາຖືກແຮງເຮົາກໍແບ່ງກັນກິນ ກໍຍັງບໍ່ສູ້ເຂົາຜູ້ຂາຍ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ຂໍຂອບໃຈເພິ່ນເນາະ ທີ່ໄດ້ມາຖ່າຍຄລິບນຳ. ສຳລັບຄລິບນີ້ກໍຂໍຈົບລົງພຽງເທົ່ານີ້ ພີ່ນ້ອງເອີຍ ເຈີກັນຄລິບໜ້າ.